ກິນນ້ຳກິນໃນກັນ. ໂອ້ ເອົ້າ ໃຊ້ເງິນບໍ່ເປັນເນາະໝໍນີ້ເນາະ. ບໍ່ໝົດເນາະ. ໃຊ່ນະ ໃຊ້ເງິນບໍ່ເປັນ ບໍ່ເບິດຊ້ຳ. ມັນບໍ່ຄົບຄົນແຫຼະ. ຍັງ ຍັງ. ຮະ ຄືບໍ່ຊື້ມາເບິດເນາະ. ຄືບໍ່ຊື້ເບິດເງິນເລີຍ. ເອົາແມ່ ຈອບໂຕ. ເຈົ້າຊິກິນຫຍັງບັດນີ້? ບໍ່ກິນຫຍັງເລີຍ. ໄປຊື້ໂລດ. ເອົາ ຂອງໃຜນີ້? ກັນເບິດບໍ່? ກັນເບິດ. ເຈົ້າຊິກິນໄຂ່ບໍ່? ໄຂ່ບໍ່? ບັກຊີດີຖົງເທົ່າໃດນ້ອຍ? 20 ມີຂາວກັບເຫຼືອງ. ເອົາໄຂ່ມາ. ຂາວກັບເຫຼືອງ ຂາວກັບເຫຼືອງ. ໂອ້ຍ ໂຕ ໂຕ ໂຕ. ໄປໂທດເລີຍໂຕນີ້ ໂທດເລີຍໂຕນີ້. ກໍຖືກໃຈແລ້ວກໍແຈກນີ້. ພໍດີມາ ຈົກເງິນອອກມາບໍ່ພໍຊ້ຳຕິ. ເອົ້າ ພໍແລ້ວ. ຈື່ຂ້ອຍຢູ່ບໍ່? ພໍຢູ່ບໍ່? ໂອເຄ ເອີຍ ເພິ່ນວ່າໃຫ້ຈັກຊົ່ວໂມງ? ພັກ 2 ຊົ່ວໂມງ. ໄດ້ຢູ່ ໄດ້ຢູ່. ໂອເຄແລ້ວເນາະ ປອດໄພ ປອດໄພ ໂອເຄ ພີ່ນ້ອງເອີຍເນາະ. ເນາະ ຊົມເຊີຍ ຊົມເຊີຍ. ດີມົກດີໃຈ ໂອເຄແຫຼະ ພີ່ນ້ອງເອີຍເນາະ. ກໍຢູ່ໃນແຂ່ງເນາະ ກໍຖືວ່າບໍ່ໄດ້ໄກຫົວໃຈ ບໍ່ແມ່ນ. ບໍ່ໄດ້ໃຫ້ ເພິ່ນບອກຊື່ໆ. ເປັນນ້ຳບໍ່? ນະ ພີ່ນ້ອງເອີຍ ນ້ຳມາແລ້ວບັດນີ້ເນາະ. ມາກິນນ້ຳກິນໃນກັນ. ໂອ້ ເອົ້າ ໃຊ້ເງິນບໍ່ເປັນເນາະໝໍນີ້ເນາະ. ບໍ່ໝົດເນາະ. ໃຊ່ນະ ໃຊ້ເງິນບໍ່ເປັນ ບໍ່ເບິດຊ້ຳ. ມັນບໍ່ຄົບຄົນແຫຼະ. ຍັງ ຍັງ. ຮະ ຄືບໍ່ຊື້ມາເບິດເນາະ. ຄືບໍ່ຊື້ເບິດເງິນເລີຍ. ເອົາແມ່ ຈອບໂຕ. ເຈົ້າຊິກິນຫຍັງບັດນີ້? ບໍ່ກິນຫຍັງເລີຍ. ໄປຊື້ໂລດ. ເອົາ ຂອງໃຜນີ້? ໂອ້ ຈະນອນກິນແນວນັ້ນບໍ່? ນີ້ຂອງເຮົາ ນີ້. ຄືບໍ່ຮ້ອງວະ? ເອົ້າ ໃຜຊິກິນຮ້ອຍ? ຕາ ເອົ້າ ອີນາງກິນກາແຟບໍ່? ບໍ່ເປັນຫຍັງ. ເອົ້າ ກິນບໍ່ໄດ້. ເອົ້າ ເອົາ ເອົາໄລ່ຕິ ເປັບຊີລະ. ເອົາ ເອົາ ເອີຍ ກາແຟກັນບໍ່ກິນ. ບໍ່ ໃຫ້ສາວນວນ. ນີ້ສາວນວນນັ້ນນະ. ເອົາ ຂອງໂຕນັ້ນນະ. ເອີ ຂອງເຮົາບໍ່? ເອີ ສະຫຼອງ ສັ່ງກາເຟ ນີ້ ຂອງພີ່ ເປັບຊີນີ້. ເອີ ເຈົ້າ ເນາະ. ໂອ້ ເອີ ຂອງເຮົາ ຄົບບໍ່ບັດນີ້? ຄົບແລ້ວ ຄົບແລ້ວ. ນີ້ເອື້ອຍມີຢູ່ນຳກິນ. ນີ້ຄົບແລ້ວ. ເອົາລະ ຖ່າຍຄລິບຢູ່ໝໍນີ້. ໄປຊື້ອີກນ້ຳເຈົ້ານະ. ບໍ່ໄດ້. ຂອບໃຈເດີ ວ່າຍາວ. ເອີ ໄປແລ້ວ ຂາຍັງ ຈະດວງໃຫ້ເຈົ້າຖືກເລກ 12 ລ້ານ. ໂອ້ 12 ລ້ານເນາະ. 12 ລ້ານນີ້ໄດ໋. 12 ລ້ານ. ສະບາຍດີພີ່ນ້ອງເນາະ. ເອີ 12 ລ້ານ 12 ລ້ານ ຕ້ອງເປັນຂອງລາວ ຂອງບໍ່ຍາວ. ຊື້ຄືກັນໄດ໋. ຊື້ຄືກັນບໍ່? ເອີ ຄືແຕ່ທ້າຍມັນນະວະ. ຄືແຕ່ທ້າຍ ຄືແຕ່ ຄືແຕ່ທ້າຍ. ທາງໜ້າບໍ່ຄື ທາງໜ້າບໍ່ຄື. ຂອບໃຈເດີ ໂດຍໆ ດຽວຈັ່ງວ່າກັນເນາະ. ເອີ ໄດ້ທັງອັນໝູ່ນ້ອງນິວເດ້ພີ່ນ້ອງເອີຍ ແລ່ນໃຫ້ເນາະ. ຂອບໃຈເພິ່ນຫຼາຍໆ ຄັນບໍ່ໄດ້ກໍຢູ່ ເລີຍເນາະ. ຄົນເຮົາຖ້າບໍ່ມີຜູ້ລຶ້ງຜູ້ເຄີຍ ໂອ້ ຢາກຍາກຢູ່ນະ. ແມ່ນ ຕ້ອງມີຄົນລຶ້ງຄົນເຄີຍແຫຼະ. ຕ້ອງມີເສັ້ນມີຂາສາຍ ຕ້ອງມີໜ້ອຍໜຶ່ງ. ອໍ ມີຄົນຮູ້. ຕອນເມຍບໍ່ຍາວແຫຼະ ໃຄແນ່ຕອນນະ ມີທາງເອື້ອຍເພິ່ນເປັນແພດເປັນໝໍ ແລ່ນໃຫ້ສະບາຍຢູ່ເນາະ. ອັນນີ້ກໍບໍ່ແມ່ນຊິຮອດ 2 ຊົ່ວໂມງແລ້ວບໍ່ເນາະ? ເອີ ຕັ້ງແຕ່ 2 ໂມງ ຕອນນີ້ກໍ 3 ໂມງ ຊິຮອດ 4 ໂມງແລ້ວນີ້. ກຳລັງຍິງຢູ່ເບິ່ງ. ປະມານຢູ່ 2 ຊົ່ວໂມງປາຍນີ້ແຫຼະເນາະ. ສົ່ງໃຫ້ເບິ່ງແດ່ເພິ່ນເດີ. ແມ່ນເພິ່ນກຳລັງຍິບຢູ່ນະພີ່ນ້ອງຕອນນີ້ເນາະ. ເອົາ ສົ່ງ ເອີ ບໍ່ມີ. ຢາກໄດ້ຫຍັງນະ? ມີແຕ່ນຳເຈົ້າ. ຢາກໄດ້ສຽງກຣີດຮ້ອງ. ເດີ ເຊົາມອງຢູ່ໜ້າເວທີ. ລະວັງເດີ ລະວັງທ້ອງປິວເດີ. ມັນງ່າຍເດ້. ຮະ ບໍ່ໄດ້ວ່າເອົາລົງຢູທູບດອກ. ເອີ ກົວເບິ່ງ. ບໍ່ ຢ້ານຊ່ອງປິວເນາະ. ອໍ ເພາະວ່າມັນຊຸມຊົນແບບວ່າ ແບບມັນທໍລະມານ ແມ່ນ ຮຸນແຮງ. ເອົາມາໃຫ້ອີ່ຫຼ້າຟັງ. ເພາະວ່າມັນຮຸນແຮງເດ້ຕອນນີ້ນະ. ເຮັດຈັງບໍ່ປິວແທ້. ປິວແທ້ວ່າຂອງບໍ່ຕາ. ຮ້ອງວ້າຍໂລດນີ້. ຢາກນອນພີ່ນ້ອງເອີຍເນາະ. ຄືມີຮອດຈອກນີ້ເນາະ. ເອົາ ພາກັນ ກິນກັນເຮົາ. ເອົາ ຊ້ອນ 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 ເອີ ມາ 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 ຊ້ອນ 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 ຊ້ອນ. ຊົນ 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 ເຫັນຢູ່ບໍ່ເນາະ? ໄປນັ່ງຊົນ ຊົນ ຊົນອັນກາເຟນົມເດ້ພີ່ນ້ອງເອີຍ. ເອົາບາດ ສະບາຍດີ ເອົາບາດ ເອົາບາດນີ້ ບໍ່ໄດ້ກິນແທ້ໆບາດ. ຫຶ? ມາແລ້ວ ເປັນຫຍັງນະ? ມາພີ້ ໄຂໃຫ້ມາ. ສະບາຍດີ. ເອົາໄຂເອັມຮ້ອຍບໍ່ໄດ້. ຢາວຢູ່. ໄຂເອັມຮ້ອຍບໍ່ໄດ້ ຍາວ ຊວນນ້ອງກາເຟ. ເຮີ້ຍ ໄຂເອັມຮ້ອຍບໍ່ໄດ້ ເຮີ້ຍ. ສະບາຍດີຫຼ້າສາວ. ລອງຢູ່ເຈົ້າ. ມາ ຕົງນີ້ພໍກ່ອນ ໂຈະກ່ອນ. ໂດຍ ຮຶບ ໂອ້ໂທ້ ຖ່າຍຫຍັງອັນນີ້ພີ່ນ້ອງເອີຍເນາະ. ອັນນີ້ໄດ້ ມັນໄດ້ກິນຫຼາຍຄົນ. ຖົ່ວດິນຕົ້ມ ເຈົ້າ ບໍ່ແມ່ນເຈົ້າບໍ່ຕົ້ມ? ອັນນະສາວຕົ້ມ. ອໍ ຄືວ່າຖົ່ວດິນຕົ້ມ? ຖົ່ວດິນຕົ້ມ ເຂົາເປັນຄົນຕົ້ມນຳ ແລ້ວກໍນ້າສາວຕົ້ມນຳ. ຄືວ່າຖົ່ວດິນນ້າສາວຕົ້ມ? ເວົ້າຖືກໃຈແລ້ວ ລະແຖມໄດ້ມື້ນະ. ເຂົາຫຍອກເດີ. 5,000 ບໍ່? 10,000 ອ້າຍ. ເອົາຕື່ມ. ຫຍັງນະ? ຕື່ມ. ອັນນີ້ຖົງເທົ່າໃດລາງ? 10 10,000. ໂອ້ ຍ ລະສາມຖົງໄປ. ຂາຍໄດ້ບໍ່ອ້າຍ? ອ້າຍເມື່ອຍ ຕັ້ງບໍ່ໄດ້ຄົນເລີຍໄຂ່ນີ້. ບໍ່ມີບໍ່ແຂ້ວ? ມັນບາດມືຈະໄດ້. ເອີ ເຈົ້າລະວັງເດ້ອ້າຍ ອ້າຍແຮງກິນ ແຮງເປັນຫ່ວງອັນນີ້. ໂອ້ ໄປບາດມືຫັ້ນງານເຂົ້າອີກແລ້ວ. ມີຫຍັງຫັດບໍ່? ໄດ້ແລ້ວ ພໍ ເອີ ມາ ດຽວອ້າຍ. ບໍ່ເປັນຫຍັງນ້ອງ ບໍ່ແລ້ວບໍ່ນີ້. ມີວິທີລອງເບິ່ງ. ໂອ້ຍ ດູໂຕນເດ້ ເນາະ ວ່າຜູ້ຊິຢາກກິນກໍລຳບາກຂະໜາດ ເພື່ອຊິໄດ້ກິນ. ບໍ່ແປກອີ່ຫຼີເນາະ ແລ້ວໃຫ້ຄົນໄຂ ໄຂບໍ່ໄດ້ເວີຍ. ມັນເປັນ ມັນເປັນຫຍັງເນາະ ຂວດນີ້ນະ? ມັນ ຝາມັນນ້ອຍກວ່າຂວດ. ເອີ ບໍ່ແມ່ນນະ. ຝາມັນນ້ອຍກວ່າຂວດອ້າຍ. ມັນປີນກຽວໄປຈັກ. ເດ້ນີ້. ເອີ ອ້າຍຂາຜິດ ມັນເປັນຂອງ. ໂອ້ຍ ມາອ້າຍ ອ້າຍມີມີດໜ່ອຍນະ. ອ້າຍ ຢ້ານບາດມືເຈົ້ານະ. ພໍແລ້ວລະ ມັນຊິບາດມືໂຕອ້າຍ. ເອີ ຊິນແລ້ວ. ເບິ່ງ ມັນປີນກຽວຍັງເວົ້າຢູ່. ກຽວມັນບໍ່ນັ້ນເດ້ ມັນຫຼຸດກຽວມັນ. ເອົາຊື້ໃສ່ອີກໜຶ່ງເດີ. ຊິໄດ້ກິນຢູ່ບໍ່ ບ່າວຕ້າເຮົາມື້ນີ້? ອ້າຍລອງເອົານີ້ງັດ. ຊິໄປຂາຍ. ໂອ້ໂຫ ລາວຂາຍເປັນ ລາວບໍ່ຂາຍຈັກເທື່ອ ລະຄົນຢາກກິນ ລາວຊິຕາຍລະຕອນນີ້. ນ້ອຍຢູ່ ຫາກນ້ອຍເກີດກ່ອນເດ້. ເອົາເບິ່ງ ມີລົດບໍ່ຈັກໃນຝາມັນນະ. ໂອ້ ເອົາເລີຍເລກໂຕນີ້ຂາຍຍາກ. ຢູ່ໃນຫັ້ນບໍ່ຈັກ. 10,000. ມາ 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 ເບິ່ງ ເບິ່ງ. ເອີຍ ເອົາແລ້ວຖົງໜຶ່ງ ດຽວໂຕນີ້ກໍຊິຈ່າຍນຳ. ກັນເໝິດ. ກັນເໝິດບໍ່? ກັນເໝິດ. ເພິ່ນກິນໄຂ່ບໍ່? ໄຂ່ບໍ່? ໝາກຊີຣີຖົງເທົ່າໃດນ້ອຍ? 20 ມີຂາວກັບເຫຼືອງ. ເອົາໄຂ່ມາ. ຂາວກັບເຫຼືອງ. ຂາວກັບເຫຼືອງ. ເອີ ໂຕ ໂຕ ໂຕ. ໄປໂທດເລີຍໂຕນີ້ ໂທດເລີຍໂຕນີ້. ກໍຖືກໃຈແລ້ວກໍແຖມນີ້. ພໍດີມາ. ຈົກເງິນອອກມາບໍ່ພໍຊ້ຳຕິ. ເອົ້າ ພໍແລ້ວ. ຈື່ຂ້ອຍຢູ່ບໍ່? ຈື່. ເອົ້າ ອັນນີ້ ຄ່າຫຼາຍ. ອອກນຳກັນນະ. ຫາຕື່ມອີກບໍ່? ເອີ ໂຕນີ້ເກັບໂຕນີ້. ເອີ ເອົາໃສ່ບໍ່? ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາ ດຽວຊິລ້ຽງດອກເບິ່ງ ນຳກັນ. ບໍ່ເປັນຫຍັງນະ ຊິລ້ຽງດອກ. 30 50. ເອົາ ເອົາໂລດ. 70. ເອີ ບໍ່ເປັນຫຍັງ ມາ ອັນຄິວໃຫ້ໂຈນໃຫ້. 30 50. ໂພດໂພມຸງແຕກ. 70 85,000. ໂອເຄ. ເອົາ ຂອບມຸກຂອບໃຈຫຼາຍໆ. ເປັນຫຍັງ ເປັນຫຍັງ. ຮຽບຮ້ອຍກໍລຽກ ນີ້ກໍລຽກ. ລຽກ ເພາະວ່າຊິອອກຊ່ອຍກັນ ວ່າກິນກັນເດ້. ນັ້ນແຫຼະ ຍັງວ່າລຽກແລ້ວກໍຂອບມຸກຂອບໃຈ. ເປັນຫຍັງ ເປັນຫຍັງ. ບາບຍາວຕ້ອງລ້ຽງອີກແລ້ວມ້ວຍ. ມື້ນີ້ມື້ເພິ່ນລ້ຽງ ນະ ເວລາເພິ່ນລ້ຽງນະ. ຢ່າຫຼິ້ນໂຕຫຼາຍ. ເອີ ຢ່າຫຼິ້ນໂຕຫຼາຍ. ເອີ ເພິ່ນຊື້ ມີໂອກາດໃດຈຶ່ງໄດ້ ເທົ່າໃດລະ? ເນາະ. 85. 85. ໂດຍ 85. ປີນກຽວ ຈະວ່າໄຂມາວີໂກ້ເດ້ເນາະ. ບໍ່ ແຈລົດເຈົ້າບໍ່? ຄືວ່າລົດປີສູງ. ໂອ້ ແຈລົດເນາະ. ແມ່ນ ມັນເປັນໂຕບໍ່ຄອບເດ້. ມັນເປັນເກຣດຕ່ຳ. ໂອ້ຍ ພີ່ນ້ອງເອີຍເນາະ ອັນນີ້ມັນເຂັນໄປເດ້ເນາະ ພີ່ນ້ອງເອີຍ. ເຂັນໄປຕະຫຼາດ. ໄດ້ກຳໄລຫຼາຍບໍ່ນ້ອງ? ພໍໄດ້ ພໍໄດ້ຊື້ ພໍໄດ້ກິນເນາະ. ໄປ ທຳໄປ ໄປ ຂອບໃຈຫຼາຍໆເດີ. ຈະໄປເຮັດນັ້ນ ໄດ້ຫຍັງເອື້ອຍ? 2,000 ອ້າຍ. ຈັກມັນວ່າທ່ານຜູ້ດີໃຈ. ເອີ ໄປອັນໃສ່ໃນໝູ່ນະ. ເອີ ອັນນີ້ມັນເປັນກະແຈເດີມໆ ໃຈຫຼາຍໆ ບໍລິສັດມັນ. ໃຈເດີ. ໂອເຄ. ກະແຈໂຕກົດນັ້ນ ເຂົາເຈົ້າ ໂອ້ໂທ້ ຄວາມດຸໝັ່ນຂອງລາວນະ ໂອ້. ສຳລັບບໍ່ລັງກຽດ ຊິຕິດຕໍ່ໃຫ້ບ່າວຈິດ ອ້າຍຂ້ອຍມັນແລ້ວ. ຕິດຕໍ່ໃຫ້ນ້ອງນິວກໍໄດ້ດອກ. ໂອ້ຍເນາະ ມອງຂ້າມ ໂອ້ຍ. ຄົນຈີນໃຊ່ຄົນລາວນີ້ແຫຼະ. ລູກຊອດບໍ່? ລູກພ້ອມເວົ້າເປັນພ້ອມເນາະ. ຊື້ໃຫ້ກິນແລ້ວຍັງລຳບາກໄຂໃຫ້ກິນອີກເນາະ. ໂດຍ. ສ່ຳໃດເນາະ? ເອົ້າ ພີ່ນ້ອງເອີຍ ເອົ້າ ກະທັນ ເອົ້າ ໃຜຈະກິນອີນາງ ເອົ້າ ຫຳນ້ອຍ ຫຳນ້ອຍ ກິນໄຂ່ບໍ່? ໃຊ້ບັກຫຳໃຫຍ່ຈັບກ້ອງບໍ່ໃຫ້ບໍ່? ເອົາ ຈັບກ້ອງໄປກ່ອນ. ເອົາ ຈັບກ້ອງ. ເອົາ ຈັບກ້ອງ ກະທັນ ເອົາ ເພິ່ນວ່າ. ອຸ້ຍ ໂອ້ຍ ຕົກໃຈເດ້. ນ້ອງຕ້ອງແຕ່ເກືອບແລ່ນຢູ່ນີ້. ໂອ້ ຕັ້ງແຕ່ແລ່ນໄດ້. ມາ ຄິວ ແຊບບໍ່? ພຸດຊາ ກະທັນ. ກິນແດ່ມັນຄື ມີສັນຍານໃນ ເນາະ ເນາະ. ແກະເນາະ. ບັດໃນຖົ່ວດິນນີ້ ພາສາໄທເພິ່ນເອີ້ນຫຍັງ? ຖົ່ວດິນ. ດິນຊົງບໍ່? ຖົ່ວດິນຊົງ. ເອີ ຖົ່ວດິນຊົງ. ດິນຊົງ. ຖົ່ວດິນຊົງ. ບັດໝາກກະທັນນີ້ພຸດຊາຕິ. ເອີ ໝາກກະທັນ. ພຸດຊາ ພຸດຊາຄືໝາກກະທັນ. ໝາກກະທັນພຸດຊາບໍ່? ມາ ໃຫ້ນ້ອງເພິ່ນກິນກ່ອນ. ນ້ອງນິວ ເຊີນ. ສະບາຍດີ. ແນວໃດ? ເປັນຈັ່ງໃດເນາະລູກສາວ? ຮຽບຮ້ອຍແລ້ວບໍ່? ຮຽບຮ້ອຍ. ຢາຫຍັງເພິ່ນກໍໃຊ້ໃຫ້ເບິດແລ້ວ. ຕື່ນຂຶ້ນແລ້ວບໍ່? ຕື່ນ ຕື່ນແລ້ວ ຕື່ນແລ້ວເນາະ. ຈື່ພໍ່ຢູ່ບໍ່? ເອີ ເອີ ເພິ່ນຖາມຫາຜົວເພິ່ນ. ເອີ ມານຳຜົວເພິ່ນເຂົ້າໄປ. ເອີ ໄປແລ້ວແຫຼະຊະເນາະ. ຄອບຄົວໂລດເນາະ. ປ້າຄົນມາສາລີເຂົ້າໄປ. ຜູ້ນີ້ບໍ່ເປັນຜົວນະ? ແມ່ນໆ. ເຫັນແຕ່ໃນຄລິບພີ່ນ້ອງ ບໍ່ເຄີຍເຫັນຈັກເທື່ອ. ໂອເຄ ໂອເຄ. ໄປ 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 ໃຫ້ເພິ່ນໄປຫາລູກຫາເມຍກ່ອນ ດຽວຈັ່ງມາຖາມເພິ່ນນຳຫຼັງເນາະ. ເອີ ປາກເຮົາ ຈຳປາກຄຳເຂົ້າກິນອີກແລ້ວນີ້ກໍໄດ້ ເນາະ. ໂລ່ງແລ້ວບັດນີ້ເນາະພໍ່ເນາະ. ໂລ່ງແລ້ວໂຕນັ້ນບັດນີ້ ຍັງໂຕອັນນີ້ແຫຼະ ພັກຟື້ນເດີ ຄ່າໃຊ້ຈ່າຍ ໂຕຄ່າຮັກສາເນາະ. ພໍ່ມາຈັກມື້ແຫຼະ? ມາຮອດແຕ່ມື້ວັນຈັນ. ໂອ້ ແຕ່ວັນຈັນພຸ້ນ ສະແດງວ່າ ໂອ້ ມື້ນີ້ວັນສຸກເນາະ. ສຸກ ເພາະວ່າແຕ່ກີ້ເພິ່ນຢູ່ພຸ້ນເດ້ ແຕ່ກີ້ເພິ່ນຢູ່ເຊໂນພຸ້ນເດ້. ໂອ້ ມານີ້ສອງຄືນເນາະ. ສອງຄືນໜຶ່ງ ຈັ່ງວ່າຊິ ຄືນ ມາແຕ່ພຸ້ນວ່າຊາຍແດນຂະເໝນພຸ້ນ. ຊາຍແດນຂະເໝນເລີຍ ພຸ້ນແຫຼະ. ເອີ ໄກດີແລ້ວລາວໄປຢູ່ເນາະ ເຫັນນຳຊ່ອງບ່າວຕຽງເພິ່ນໄປຫາລາວຕອນນະ ຂ້າມແມ່ນ້ຳຄົງຄາໄປຮອດ ເພື່ອຊິຮອດ ແມ່ນ້ຳຄົງຄາ ເນາະ. ເວົ້າໄປເລື້ອຍ ຄັກອີ່ຫຼີເນາະ. ເອີ ເອົາມາໃຫ້ກຳລັງໃຈລູກ ພີ່ນ້ອງເອີຍ ເນາະ ເຮັດຈັ່ງໃດຊະ. ສະບາຍດີ ເອົາ ສະບາຍດີເນາະ ສະບາຍດີ ສະບາຍດີອີກຮອບເດີ ສະບາຍດີເດີ. ໄດ້ຍິນແຕ່ສຽງເນາະ ພີ່ນ້ອງເນາະ. ບໍ່ຕ້າເພິ່ນນຳ ຈັກເພິ່ນມາຮອດໃສໄວເນາະ. ສະບາຍດີ. ອາດຊິມືດໆແດ່ ບໍ່ຈັນກໍໄດ້ພີ່ນ້ອງເອີຍເນາະ. ອັນນີ້ລາວນີ້ ຊື່ບອຍ. ຊື່ນ້ອງບອຍ. ໂອເຄ ໂດຍ ສະບາຍດີເດີ ພີ່ນ້ອງເອີຍ. ຈັກປີເດ້ນ້ອງ? ຂໍອະນຸຍາດຖາມກ່ອນເດີ ເພາະວ່າອ້າຍຍັງບໍ່ທັນຮູ້ຈັກກັນເນາະ. 17 ປີ. 17 ປີ ປີ. 17 ເນາະ ນ້ອຍກວ່າເຮົາເນາະ. ນ້ອຍກວ່າຫັ້ນແຫຼະ. ໃສ່ແພເບິ່ງນີ້ເດີ ຂອງຂ້ອຍ. ຊິເອີ້ນຜົວກໍແມ່ນບໍ່? ຜົວ ນ້ອງເພິ່ນໄຫວ້ຂໍແລ້ວບໍ່? ຍັງ ຍັງບໍ່ນ້ອງ? ຍັງບໍ່ທັນ. ເອີ້ນແຟນກ່ອນຊັ້ນ. ແມ່ນ. ຜູ້ບ່າວເນາະ. ເອີ ເອີ້ນຜູ້ບ່າວກ່ອນ ຍັງບໍ່ທັນໄດ້ໄຫວ້ໄດ້ຂໍເດ້. ເພາະວ່າ ເນາະ ຄຳໄຫວ້ຄຳຂໍຈັ່ງເອີ້ນຜົວເນາະ. ແຕ່ວ່າຜູ້ໃຫຍ່ເພິ່ນກະຮອດກັນແລ້ວລະວ່າ ຮອດແລ້ວ ຮອດແບບຮອດທັງພໍ່ທັງຫຍັງ ຮູ້ເບິດແລ້ວນະ. ໄປຢູ່ເຮືອນດຽວກັນແຫຼະ. ແຖມ ໄປຢູ່ນຳກັນ ແຖມດອງກໍເປັນສ່ຽວກັນອີກຊ້ຳນະ. ດອງເພິ່ນກໍໄດ້ ສ່ຽວກັນເດ້ ເພິ່ນເວົ້າໃຫ້ຟັງ. ເຈົ້າຢູ່ບ້ານຫຍັງເກາະ? ບ້ານໂນນຄັງ. ບ້ານໂນນຄັງ ຢູ່ສາລະວັນຫັ້ນບໍ່? ແມ່ນ. ເອີ ເປັນຄົນສາລະວັນ ບ້ານຂອງບ່າວບຸນສາລະວັນນີ້ ພີ່ນ້ອງ ກໍຢູ່ໃກ້ກັນເນາະ. ບ້ານນາໂງກບໍ່? ນີ້ ບ້ານນາໂງກ ແມ່ນບໍ່? ຈັກຖາມຜູ້ໃດເນາະ. ບ້ານນາໂງກບໍ່? ບ້ານໜອງໂງກບໍ່? ໜອງໂງກຕິ. ຖາມເອງ ຖາມເອງເວົ້າເອງ. ບ້ານໜອງໂງກ ຢູ່ໃກ້ໆກັບປີ້ງໄກ່ນາປົງຫັ້ນແຫຼະ. ແມ່ນ ລຳວົງສາລະວັນ. ແມ່ນ. ເຫຼົ້າຂາວເມືອງຄົງ. ເອີ ເຫຼົ້າຂາວເມືອງຄົງ ລຳວົງສາລະວັນ. ປີ້ງໄກ່ນາປົງ ເຫຼົ້າຂາວເມືອງຄົງ ລຳວົງສາລະວັນ. ເອີ ນີ້ມັນຈຶ່ງແມ່ນຂອງແທ້ພີ່ນ້ອງ. ໝາກພ້າວນາໄຊ. ໝາກພ້າວນາໄຊ. ປີ້ງໄກ່ນາປົງ ເຫຼົ້າຂາວເມືອງຄົງ ລຳວົງສາລະວັນ. ອັນນີ້ຄຳຂວັນຂອງແຂວງສາລະວັນເພິ່ນ. ແຂວງສະຫວັນນະເຂດເຮົາເດ້ອ້າຍ. ແຂວງສະຫວັນນະເຂດເຮົານີ້ ປີ້ງໄກ່ເຊໂນ. ບໍ່ແມ່ນ ອັນປີ້ງອັນ ແຂວງສະຫວັນນະເຂດເປັນແຜ່ນດິນຄຳ ຈຳປາ ແຜ່ນດິນຄຳ ວັດທະນະທຳລ້ຳເລີດ ປະເສີດແມ່ນໄດໂນເສົາບໍ່? ຫຼາຍຊົນເຜົ່າ ຫຼາຍຊົນເຜົ່າລ້ຳເລີດ. ບັກຂອງເຈົ້າຂອງຈຳບໍ່ໄດ້ ລືມແລ້ວ ດຽວ ມື້ນັ້ນຂ້ອຍອ່ານຢູ່ມື້ນັ້ນ ໂອ້ ຕາຍ ລືມ ເຊໂນເຮົານະ ປີ້ງໄກ່ເຊໂນ ອີຫຍັງ ອີຫຍັງ ລືມແລ້ວ ລືມແລ້ວ ປີ້ງໄກ່ເຊໂນ ວົງວຽນມີງົວຍ່າງຢູ່. ຢ່າໄປເວົ້າຫຍັງ ກໍຜິດເພິ່ນເຮີ້ຍ. ເຂົ້າເລື່ອງເຂົ້າລາວກັນແລ້ວກັນ ບາດນີ້ນ້ອງເພິ່ນກໍມີສີໜ້າຍິ້ມມາແລ້ວເນາະ ບາດນີ້ ຍິ້ມລະ ຍິ້ມລະ. ທາງແພດທາງໝໍເພິ່ນກໍທຳການຜ່າຕັດຮຽບຮ້ອຍເນາະ. ເວົ້າກ່ອນ ຈະເຂົ້າໄປຫານ້ອງເພິ່ນກີ້ນີ້ເປັນຈັ່ງໃດ ຫາເມຍ ຈຳເຈົ້າໄດ້ຢູ່ບໍ່? ໄດ້ຢູ່ ຈຳໄດ້ຢູ່ນະ. ມີແຕ່ມັນເຈັບມັນແສບນະ. ເບິດ ແຕ່ວ່າອົດເອົາ ແນ່ນອນແຫຼະ ເບິດຕິດຢາແລ້ວເດ້. ມື້ອື່ນກໍເຊົາ. ມື້ອື່ນກໍໄຄແດ່. ເບິດຕິດຢາແລ້ວ. ທາງບ່າວນິວຖາມເບິ່ງໝໍກະພັກຟື້ນນີ້ປະມານອີກ 7 ມື້ ພີ່ນ້ອງເອີຍ. ຢູ່ໂຮງໝໍເນາະ ແລ້ວກະຖ້າວ່າເຮົາຢາກຢູ່ອີກ ເຮົາພໍມີເງິນມີຄຳກະຢູ່ເພີ່ມອີກກະໄດ້. ລ້າງບາດລ້າງແຜໃຫ້ທາງໝໍເພິ່ນແຫຼະ ທາງອັນນັກຮຽນໝໍເພິ່ນ ອັນນີ້ແພດເພິ່ນນັ້ນແຫຼະເນາະ. ລ້າງບາດລ້າງແຜໃຫ້ມັນກະສະດວກສະບາຍຢູ່ໂຮງໝໍເນາະ. ຄະແນນວ່າເຮົາກັບບ້ານເຮົາຊິເຮັດເອງ ມັນກະຢ້ານແຜອັກເສບແນວນີ້ອີກກະ ໂອ້ ໂອ້ຍ ເຫັນເຈັບເຫັນຫຍັງເຮົາກໍຢາກຖອດໃຈແລ້ວໄດ໋. ແມ່ນ ແມ່ນ ເຮົາເຊັດໃຫ້ເນາະ. ແຕ່ວ່າທ່ານນ້ອງເພິ່ນຍັງພັກຟື້ນຢູ່ຕອນນີ້ ທັນໄດ້ອອກມາ ພີ່ນ້ອງເອີຍ. ອ່ານຄ່າຫືດຄ່າຢາຈ່າຍຮຽບຮ້ອຍເນາະ. ຮຽບຮ້ອຍ ດຽວຈັ່ງມາສະຫຼຸບກັນອີກທີໜຶ່ງກ່ອນ ໂດຍ ຈັ່ງວ່າກັນເນາະ. ກໍມີແຕ່ຜ່ານພົ້ນແລ້ວເລື່ອງການຜ່າຕັດ ຕອນນີ້ກະມີແຕ່ ເຫຼັກບໍ່ໃສ່ ເຫຼັກ ຂ້ອຍຖາມເມື່ອກີ້ນີ້ ເຫຼັກກ່ອນ 8 ເດືອນ 8 ເດືອນຫາປີໜຶ່ງແມ່ນເອົາອອກ ຈັ່ງເອົາມາອອກ. ແມ່ນ ໂດຍ ຖ້າເພິ່ນວ່ານະ ອີງຕາມເຮົາມີເງິນໄດ້ບາດເນາະ. ກະບໍ່ແພງ ກະບໍ່ແພງ ຂ້ອຍຖາມແລ້ວ. ເທົ່າໃດນີ້ເນາະ 3-4 ລ້ານ 3-4 ຂຶ້ນໄປ ເວລານີ້ ຕາມເພິ່ນວ່າ. ພັກຟື້ນກໍບໍ່ເຫິງຕົວນະ ຖ້າໄດ້ປະມານ 3 ມື້ຍ່າງໄດ້ເລີຍລາວວ່າ. ໂອ້ ຄັກແລ້ວ ເພາະວ່າມັນຊິເປີດບໍ່ໃຫຍ່ປານໃດລາວວ່າ. ອ້າວ ເພາະວ່າມັນບໍ່ໄດ້ໃຫຍ່ເດ້ ມີແຕ່ຂັນນັອດອອກມາຊີ້ ແລ້ວກໍບໍ່ຄືໄຫ້ເດ້. ສອງເຫຼັກຮູ້ຈັກດາມນະ ມັນກໍຊິຍ່າງ ສອງອັນຮູ້ຈັກລາວດາມ. ຈັ່ງວ່າ ກໍຊິມີຂັດໆເຄືອງໆຢູ່. ມີແນວມັນແຫຼະເນາະ. ຂະໜາດຄິດແຕ່ວ່າເຮົານີ້ນະ ລົ້ມເນາະ ໜາມເອົາ ໜາມປັກເຮົາໄປ ມັນຍັງເຈັບແມ່ນບໍ່ລະ ມັນຍັງບໍ່ນັ້ນເທື່ອ. ເຄືອງຕິ ອັນນີ້ຍັງດີເດ້ ເພິ່ນເຮັດຢູ່ເດ້ ມັນເຖິງເຊົາໄປໄດ້ນະ ຕໍ່ໄປໄດ້. ເກັ່ງເນາະ ເກັ່ງ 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 ກັບຄັກເກັ່ງຢູ່ໄດ໋ເນາະ ບ້ານເຮົາກໍໄດ້. ໂອ້ ແພດໝໍເພິ່ນກະເກັ່ງຢູ່ ເພິ່ນກະຮຽນມາເນາະ. ດີໃຈນຳເນາະ ທີ່ວ່າແພດໝໍຕັດ ແລ້ວກະບໍ່ມີຫຍັງແຊກຊ້ອນ ບໍ່ມີການຫຍັງແຊກຊ້ອນເນາະນ້ອງເນາະ. ໂດຍ ຖືວ່າ ຂໍເບິດເຂັນເດີບັດນີ້ເດີ. ມີແຕ່ຕົວນີ້ແຫຼະບັດນີ້ ໂຕ ເລືອດ ລໍເບິ່ງເພິ່ນເຊັກເບິ່ງກ່ອນ. ແມ່ນ ເລື່ອງເລືອດເພິ່ນ ແລ້ວກະ ເພີ່ມເລືອດໃຫ້ລາວບໍ່? ເພິ່ນເບິ່ງກ່ອນ ໃສ່ແລ້ວ ໃສ່ແລ້ວ. ແຕ່ຍັງເຫຼືອອີກ ຟັງເບິ່ງເປີເຊັນເລືອດຊິເທົ່າໃດມື້ອື່ນເນາະ ເພາະວ່າຕອນນີ້ກໍໃສ່ເຂົ້າໄປແລ້ວ ເປີເຊັນເລືອດກໍຍັງບໍ່ຂຶ້ນດອກ. ພຸ້ນແຫຼະ ຟັງເບິ່ງມື້ອື່ນມັນຈັ່ງເຕັມທີ່. ຕອນແລກນະເລືອດນ້ອງເພິ່ນມີແຕ່ 25 ເປີເຊັນ. ອໍ ອໍ ບໍ່ມີຫຍັງແລ້ວ ຕອນນີ້ມີແຕ່ພັກຟື້ນນີ້ແຫຼະ ໂຕເງິນ ອາການເນາະ. ແມ່ນ ໂຕຄ່າຢູ່ຄ່າກິນຄ່າພັກຟື້ນກະຊິ ໂຕນັ້ນແຫຼະໂຕສຳຄັນວ່າເດ້ ພັກຟື້ນເລີຍເນາະ. ປະມານອາທິດໜຶ່ງເພິ່ນວ່າເນາະ ຢູ່ນີ້. ແມ່ນ ຖາມວ່າເຈົ້າມີແພດມີໝໍ ຫຼືວ່າມີເອື້ອຍນ້ອງຢູ່ບ້ານ ມີສາລາ ພໍຮູ້ຈັກເພິ່ນກໍ 3-4 ມື້ ເຈົ້າຢາກເມືອກໍໄດ້ ໃຫ້ເພິ່ນເມືອລ້າງຢູ່ພຸ້ນກໍໄດ້. ແຕ່ວ່າມັນກະ ແຕ່ວ່າຄືຊິບໍ່ມີນະ ຂ້ອຍວ່າ ເບິ່ງ ບໍ່ມີນະ ຢູ່ນີ້ກ່ອນ ຢູ່ນີ້ກ່ອນເນາະ. ແຕ່ວ່າເລື່ອງຂອງເລື່ອງກໍຕ້ອງຖາມເບິ່ງຈຳນວນເງິນນຳນ້ອງເພິ່ນນີ້ແຫຼະເນາະ. ຍັງພຽງພໍຢູ່ບໍ່ນ້ອງ? ຍັງຊິພໍເອົານ້ອງເພິ່ນຢູ່ຮອດອາທິດຢູ່ບໍ່? ຍັງເທົ່າໃດແດ່ເງິນນຳ ຕອນນີ້ເຫຼືອເງິນເທົ່າໃດ? ນຳຕົນນຳໂຕ 9 ລ້ານ 5 ນີ້ ເຫຼືອເງິນ 9 ລ້ານ 5. ແມ່ນ ໂອ້ ຊິໝົດແລ້ວ. ແມ່ນ ແມ່ນ ເຫຼືອເງິນບໍ່ຮອດ 20 ໝື່ນ. ຄູ່ກໍລະນີ ເພິ່ນມອບໃຫ້ເນາະ. ແມ່ນ ເພາະເວົ້າກໍເວົ້າແລ້ວ ບ່າວຈັນເດ້ເນາະ ທາງນ້ອງເພິ່ນນີ້ກໍຍັງບໍ່ໄດ້ມີອັນໃຜຍື່ນມືເຂົ້າມາຊ່ອຍເດ້ ທາງຂ້ອຍນະ ທາງຂ້ອຍກັບນ້ອງນິວທີ່ແລ່ນນຳຕາມຄູ່ມື້ນີ້ ກໍມີແຕ່ເງິນສ່ວນໂຕຂ້ອຍເອງເດ້ ແລ່ນຊື້ກັບເຂົ້າກັບນ້ຳໃຫ້ນ້ອງເພິ່ນກິນ ກໍມີແຕ່ເງິນຂ້ອຍເອງເບິດ ບໍ່ໄດ້ມີຜູ້ໃຫຍ່ຫຍັງຊ່ອຍເລີຍເດ້. ໂດຍ ເອົາຊ່ອຍເຮັດບຸນນຳນ້ອງເພິ່ນເນາະ. ແມ່ນ ຊື້ຊອງຊື້ສາດກໍມີແຕ່ຈົກໃສ່ເຈົ້າຂອງເບິດນີ້ແຫຼະ. ຄືເຈົ້າເຫັນແລ້ວ ບ່າວຈັນເອີຍເນາະ ນ້ອງເພິ່ນກະນອນໄຫ້ນອນຮ້ອງນະ ເຮົາກະອົດໃຈບໍ່ໄດ້ ຄັນຊິບໍ່ຊ່ອຍກະຄືວ່າໃຈດຳໂພດຫັ້ນນະ. ມາເຮັດນີ້ເນາະ. ແມ່ນ ແລ້ວກະຈິດໃຈເຮົາກະມາເຮັດທາງນີ້ແລ້ວ ມັນກະປະຖິ້ມບໍ່ໄດ້ອີກນະ. ຄຳວ່າເມືອນີ້ຊິເອົານ້ອງເພິ່ນເມືອໃສ? ກະເມືອບ້ານ ແລ້ວແຕ່ເພິ່ນນະ ພໍ່ເຈົ້າພຸ້ນແຫຼະ. ຕ້ອງເອົາລົງໄປ ບາງທີເພິ່ນບໍ່ຢາກເມືອກໍມີ ເຮົາກໍຕາມໃຈເພິ່ນ. ຖ້າວ່າບໍ່ເມືອ ເຈົ້າຊິໄປປັກຫຼັກຢູ່ໃສ? ເຮືອນຊານກໍບໍ່ມີ. ຖ້າຖາມນ້ອງແຕ ນ້ອງແຕວ່າຊິເມືອ ຖ້າຖາມເພິ່ນ ເມືອປາກເຊພຸ້ນແຫຼະວ່າຊັ້ນ. ເຈົ້າຖາມ ເຮົາກໍແລ້ວແຕ່ເພິ່ນນະ ເພິ່ນຢູ່ໃສກໍໄດ້. ເພາະວ່າຢູ່ນີ້ນະ ຂ້ອຍຍັງບໍ່ໄດ້ຖາມເລື່ອງນີ້. ເພາະວ່າຢູ່ນີ້ນະ ນ້ອງເບິດສິດ ບໍ່ສົມກັບເພິ່ນວ່າ ຄືເຫັນນັ້ນແຫຼະ. ແມ່ນ ກໍແມ່ນໆ. ຍາດຕິພີ່ນ້ອງເຂົາກໍບໍ່ມີເດ້. ມີແຕ່ ນ້ອງ ມີແຕ່ຄືຊຸມເຈົ້າເຫັນກັບບ່າວນິວແຫຼະ ເພິ່ນວ່າ ເພິ່ນເຫັນນັ້ນແຫຼະ ເພິ່ນວ່າ ເຮົາຄືຊິເບິດແຫຼະ ເພິ່ນວ່າ. ແຕ່ຢ່າແຫຼະ ມັນຜ່ານມາແຫຼະ ມີແຕ່ແນວນັ້ນແຫຼະເນາະ. ມີແຕ່ຝາກນ້ອງເພິ່ນນຳນ້ອງບອຍພຸ້ນແຫຼະເດີ. ໂດຍ ຝາກນ້ອງແຕ ວ່າຊິເປັນຄູ່ເປັນຄົນກັນຢູ່ນຳເຈົ້າໄດ້ຫຳເອີຍເນາະ ຮັກເອົາ ຮັກກັນ ແຕ່ກະ ກັນເອົາ. ຍອມຮັບໃຈນ້ອງເພິ່ນຢູ່ເນາະ. ມີ ຍອມເຮັດ ນ້ອງເພິ່ນເຮັດນຳໄດ້ຫຼາຍຢູ່ ກະເອົາເວົ້າຕົງໆເດ້ ບໍ່ແມ່ນມາຍ້ອງເດ້. ສ່ວນມາກກໍເຫັນແຕ່ລາວໄດ້ເຝົ້າ ແຕ່ຈ້ອຍກໍຄືເຈົ້າເຫັນນັ້ນແຫຼະ ພຸ້ນແຫຼະ ລິມໂຂງພຸ້ນ. ກໍມີສ່ວນມາກມີແຕ່ນ້ອງເພິ່ນເດ້ ນັ່ງເຝົ້າຢູ່ຜູ້ດຽວ ປວດຂີ້ປວດຍ່ຽວກໍອັ້ນຢູ່ຫັ້ນແຫຼະ. ໂດຍ ຍອມຮັບຢູ່. ມາໄປຊີ້ເດ້ ການງານເຈົ້າເດ້ເນາະ ເຈົ້າເຮັດວຽກຫຍັງ? ເຮັດໂຮງງານນ້ຳ. ໂຮງງານນ້ຳ. ເວລາເພິ່ນເຂົ້າໃຈຢູ່ດອກເນາະ ມາການເຈັບການເປັນ. ທຳອິດນ້ອງພັກອອກກ່ຽວເຂົ້າ ກ່ຽວເຂົ້າແລ້ວວ່າຊິເຂົ້າໄປເຮັດຄືນ ບາດນີ້ກະທາງເພິ່ນໂທລົງມາ ເພິ່ນໄປເຮັດບຸນແດ່ ກະເລີຍວ່າ ເອີ ໄປເຮັດ ມັນກະມອງວ່າເຮັດບໍ່ໄດ້ງານເນາະ ຖອດເລີຍ ເຮົາກະເລີຍໄປ ວ່າກັບມາວ່າຊິເຮັດບ່ອນເກົ່າ. ເກີດເລື່ອງແບບນີ້ກ່ອນເນາະ. ແມ່ນ. ແລ້ວຂອບເພິ່ນນຳເດີ ເພິ່ນກໍໄດ້ບອກເພິ່ນນຳວ່າມີເຫດການແບບຊີ້ເກີດຂຶ້ນ. ແລ້ວສະຫຼຸບແລ້ວພໍ່ເຈົ້າຊິມາບໍ່? ໜ້າຊິເປັນມື້ອື່ນ ມື້ນີ້ເພິ່ນຄາວຽກລວມຢູ່ບ້ານ. ລາວເປັນພະຍາບານບໍ່? ບໍ່ຮູ້ ຫຼືວ່າເປັນລອງນາຍບ້ານບໍ່? ຫຼືວ່າເປັນນາຍໂຮມບໍ່? ຕະກີ້ມັນເປັນທະຫານ. ເວົ້າງ່າຍໆກໍຢ້ານເປັນກອງຫຼອນ. ເຈົ້າວ່າກອງຫຼອນຈັກບໍ່? ກອງຫຼອນ ກອງຫຼອນ. ເອີ ປກສ. ແມ່ນໆ. ບ້ານນີ້ແຫຼະ. ເພາະວ່າຕ້ອງໄປລວມນີ້ມັນຕ້ອງມີແນວແຫຼະ ຕ້ອງມີແນວເປັນແຫຼະ. ເອີ ລວມເນາະ. ແມ່ນ. ເພາະວ່າມັນກໍໃກ້ຊິຮອດວັນຊາດແລ້ວ. ຈັ່ງໃດ ເອົາ ພົ້ນຂີດອັນຕະລາຍ ແລ້ວກໍດີອົກດີໃຈ ທາງບ່າວຈັນກໍໄດ້ເຫັນໃນຄລິບ ຄືວ່າໄຫ້ຮ້ອງທ້ອງແຕກເນາະ ວ່າ ໂອ້ຍ ວ່າກອດຄໍກັນຢູ່ ຄຽດເຈັບເນາະ ຖາມເນາະ. ອັນນີ້ຝາກໃຫ້ນ້ອງເພິ່ນນີ້ເດີ. ຂ້ອຍນະບໍ່ເຫັນ. ຂອບໃຈຫຼາຍໆ. ເອົາ ອ້າຍເພິ່ນໃຫ້ ຂອບໃຈອ້າຍເພິ່ນເດີ. ຂອບໃຈເດີ. ເພາະວ່າອ້າຍກໍຊິມາໄວກໍຊິໄປໄວແດ່ຫຳເອີຍ ເພາະວ່າ ໂດຍ ລູກມານຳເນາະ. ພາລູກພາເຕົ້າອັນໄປຫາກິນເຂົ້າກິນຫຍັງກ່ອນ ເພາະວ່າເລີກໂຮງຮຽນແລ້ວພາເພິ່ນອອກມາເລີຍເນາະ. ໂດຍ. ອັນນີ້ນ້ຳໃຈຈາກອ້າຍເດີ. ຖ້າເປັນເງິນອ້າຍເນາະ ເອົາໄວ້ ຂອບໃຈຫຼາຍໆເດີ ຄວາມເຈັບຢ່າໄດ້ ຄຸມໄຂ້ເດີ. ເອີ ດີ ອ່ະ ເປັນຫຍັງເນາະ ຍິນດີເດີເນາະ. ໂດຍ. ຂໍໃຫ້ຫາຍໄວໆ ນ້ອງເພິ່ນກະເນາະ. ໂດຍ ໂດຍ. ມື້ໜ້າຊິແວະມາຫຼິ້ນນຳໃໝ່. ໂດຍ ໂດຍ. ເນາະ ຖ້າວ່າເປັນໄປໄດ້ກໍພຸ້ນແຫຼະເນາະ ຫ້ອງພິເສດເນາະ ຖ້າມີງົບມີອັນນັ້ນເງິນຍັງພຽງພໍ ມັນກະສະດວກສະບາຍໃນການເຮົາມາຢ້ຽມມາຢາມ. ໂດຍ. ສະດວກສະບາຍ ແລ້ວກະການຫຼັບການນອນຂອງຜູ້ເຝົ້ານີ້ແຫຼະ. ແມ່ນ. ເຂົ້າຫ້ອງນ້ຳຫ້ອງໃນ ນອນ ຈັກຊິນອນໃສບາດນີ້. ແມ່ນ. ຫ້ອງນ້ຳຫ້ອງໃນ ເວລາອາບນ້ຳອາບໃນກໍສະບາຍ. ແມ່ນ. ຫ້ອງໜຶ່ງນີ້ປະມານເທົ່າໃດ? 3 ແສນບໍ່? 3 ແສນ 5 ເນາະ. ເສຍເປັນມື້ບໍ່? ເປັນມື້. ແມ່ນ. ໄລ່ເປັນມື້. ໄລ່ເປັນມື້. ເປັນມື້ 3 ແສນ 5 ນີ້ກໍ 7 ມື້ນີ້ເທົ່າໃດ? 3 ແສນນີ້ແຫຼະ. ເຄີຍອັນນ່າເອົາ ເກັບມາຫຼາຍເທື່ອ. ເອີ ກະ 2 ລ້ານກວ່າເນາະ. ກະໄລ່ເບິ່ງ ເອີ ກະໜັກຢູ່ເດ້ນ້ອງ. 2 ລ້ານກວ່າກັບ 100 ກວ່າຫຼຽນນີ້ແຫຼະເນາະ. ເອີ ກະໜັກຢູ່. 7 ມື້. ເຕີບໜຶ່ງຢູ່ເດ້. ເຕີບໜຶ່ງຢູ່. ແຕ່ວ່າ ມັນສະດວກ ແຕ່ວ່າເລື່ອງສະດວກສະບາຍນີ້ຢູ່ໂຕຫ້ອງພິເສດນັ້ນແຫຼະ ພີ່ນ້ອງເອີຍເນາະ. ສະດວກໃນການຜູ້ຫຼັບນອນ ສະດວກໃນການອາບນ້ຳ ສະດວກໃນການເຮົາມາຢ້ຽມມາຢາມ ຖ່າຍຄລິບຖ່າຍທຳນ້ອງເພິ່ນອີກ. ແມ່ນ. ກໍຄືເຮົາມາໃນນີ້ນີ້ຄືຮູ້ກັນເດ້ ເຮົາບາງເທື່ອມັນບໍ່ສາມາດຕິດຕຽງຄົນອື່ນໄດ້ບາງເທື່ອ. ໂດຍ. ເປັນກົດເນາະ. ໂອ້ ຮູ້ກັນນັ້ນແຫຼະພີ່ນ້ອງເອີຍ. ຮັກສາສິດທິສ່ວນບຸກຄົນ. ແມ່ນ. ອ່ະ ມາ ທາງບ່າວຈັນຊິບອກລານ້ອງເພິ່ນກ່ອນບາດນີ້ເນາະ ເນາະ ອັນມື້ໜ້າ ເຮົາໄດ້ແລ່ນ ເຈົ້າກໍເຄີຍແລ່ນນຳຄົນເຈັບຄົນປ່ວຍຢູ່. ນຳເພິ່ນນີ້ແຫຼະ ເບິ່ງເພິ່ນ ເບິ່ງຄວາມລະບຽບຮຽບຮ້ອຍກ່ອນ. ແມ່ນ. ເມືອ ເພາະວ່າເຮົາໄດ້ລົງມືແລ່ນແລ້ວ ມັນເຮົາປະບໍ່ໄດ້. ລົດບ່າວນິວເນາະ. ໂດຍ. ມີລົດນ້ອງນິວເພິ່ນຢູ່. ແມ່ນ. ຊ່ອຍກັນ. ຊ່ອຍກັນ ພວກອ້າຍກໍຊິວົນວຽນປ່ຽນກັນມາເບິ່ງນີ້ແຫຼະເນາະ. ໂດຍ. ບໍ່ໄດ້ຂຶ້ນເລີຍ ເກີດແລ້ວເດ້ ເປັນເລີຍ ຖືວ່າຟາດເຄາະໄປເນາະນ້ອງເນາະ. ດີແລ້ວຍັງສ່ຳນີ້ເນາະ ຍັງວ່າບໍ່ເຈັບຢ່າງອື່ນນຳເດ້. ດີບໍ່ ແຕ່ບໍ່ເຖິງຊີວິດ. ແຕ່ຜົວບໍ່ເຈັບ. ໂອ້ ຜົວເຈັບ. ຊ້ອນນຳກັນບໍ່ຕອນນັ້ນ? ແມ່ນ ລາວແຫຼະຂັບ. ລາວເປັນຄົນຂັບ. ໂອ້ ນຶກວ່ານ້ອງເພິ່ນຂັບຄົນດຽວເດ້ ອັນມານຳກັນຊັ້ນເນາະ. ແຕ່ວ່ານ້ອງບໍ່ໄດ້ເປັນຫຍັງບໍ່? ບໍ່ໄດ້ເຈັບຫຍັງ? ບໍ່ ລົດຕຳຖືກຂາເດ້. ແຕ່ທາງໜ້າລອດ ທາງຫຼັງຮຽບຮ້ອຍຫັ້ນນະ. ບິດຂາແລ້ວນະ ວ່າຈັ່ງໃດ. ບິດກົ້ນແລ້ວໜ້ອຍໜຶ່ງ. ໝໍນີ້ດືບໜ້ອຍໜຶ່ງເນາະ. ແມ່ນ. ມັນເມຍບໍ່ບິດບາດ. ແມ່ນ. ໂດຍ. ກັນ ເຂົ້າຂາເມຍ ກັນຊົນລົດຊ້ຳຂາເຈົ້ານີ້. ໂອ້ຍ ວ່າຫຍັງຂາລາວ. ລົດຟອດເນາະ. ແມ່ນແຫຼະ ກັນຊົນເຫຼັກ ແຂງເດ້ ລົດຟອດນີ້ ກໍບໍ່ວ່າອາໄຫຼ່ຫຍັງເພິ່ນ ມັນຈະເປັນເຫຼັກໝົດເລີຍ. ດູເດືອດເດ້. ລົດຟອດກະກັນຊົນຢາງກະມີ ແຕ່ວ່າກັນຊົນອອຟໂຣດນະອ້າຍ. ກັນຊົນເຫຼັກເດ້. ຊົນກັນງົວນະ ຊົນງົວເປັນໂຕ. ຕຸ້ຍດີເນາະ. ໄປຮອດນົກແລ້ວບາດນີ້ໝໍນີ້. ປີ້ງບໍ່? ມີແຕ່ຂອບມຸກຂອບໃຈອ້າຍເພິ່ນແດ່ນ້ອງເດີ ທີ່ເພິ່ນມາຢ້ຽມມາຢາມ. ເປັນຫຍັງເນາະ ອັນນີ້ກະມາຝາກມາຕ້ອນເດີ ມີໝາກໄມ້ໃຫ້ນ້ອງເພິ່ນເນາະ ຜັກພື້ນ ເພິ່ນກະຍັງກິນໜັກໆ ຍັງບໍ່ໄດ້ດອກເນາະ. ເພິ່ນຈະກິນເຂົ້າ ອັນເຂົ້າຫຸງເຂົ້າເຈົ້າເອົາກ່ອນ ໃຫ້ມັນຈັ່ງຂັບຖ່າຍງ່າຍເນາະ. ເບິ່ງແຍງກັນເດີ ທາງອ້າຍຂໍໂຕລາກ່ອນມື້ນີ້ເນາະ. ໄປ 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 ເນາະ. ໂດຍ ໂດຍ ເອົາ ເອົາໄມ້ກ່ອນທາງນັ້ນຈ້ະ. ໂຕໃດ ໂຕໃດບໍ່ນີ້? ອັນນີ້ໄມ້ຂ້ອຍ. ເນາະ ອັນນີ້ກໍຄືກັນນັ້ນແຫຼະ. ດີໃຈແຫຼະ ຮູ້ວ່າບ່າວ ອັນນີ້ ແລ້ວກໍຮູ້ວ່ານ້ອງແຕເພິ່ນຜ່ານພົ້ນໄປດ້ວຍດີ ແລ້ວກໍຊິໄດ້ກັບບ້ານກັບຊ່ອງກ່ອນຄືກັນ. ກັບກ່ອນ ບັດນີ້ລະເດີ ເອົາສູ້ໆ ສູ້ໆ. ເຂົ້າກັບໄປໃສ? ຢູ່ນຳກັນກ່ອນ. ຖ້າຢູ່ ຖ້າ ນັດແນ່ມື້ນີ້ ມາຫຍັງ? ໂອ້ ບໍ່ໄດ້ເຮັດແນວນີ້ ຈວດກັນໂລດຕິ. ນີ້ຫ້ອງຜ່າຕັດ ອັນນັ້ນຫ້ອງພັກຟື້ນ. ໂອເຄ ກໍນັ້ນແຫຼະ ໄດ້ຢູ່. ປອດໄພທຸກຢ່າງພີ່ນ້ອງເອີຍ ຄ່າຢາຫຍັງຈ່າຍຮຽບຮ້ອຍແລ້ວລະ ມີແຕ່ດູແລ ດູແລຈັ່ງສະຫຼຸບ. ແມ່ນໄປຖາມໝໍເພິ່ນ ສະຫຼຸບແລ້ວພັກຟື້ນນີ້ຊິໄດ້ ຈັກມື້ ຈັກມື້ ເພິ່ນຊິພັກຟື້ນຢູ່ຫ້ອງພັກຟື້ນນີ້ຈັກຊົ່ວໂມງ ແນວໃດ? ເວົ້າແຫຼະ ມື້ນີ້ກໍຖ້າວ່າບໍ່ມີນັດກັບທີມງານກໍຊິຢູ່ ຖ້າເມືອພ້ອມກັບອ້າຍຍາວພຸ້ນແຫຼະ. ວ່າເພິ່ນນັດ 5 ໂມງນີ້ ມັນກໍໃຜຊິຫາ ຢູ່ເຊໂນພຸ້ນບໍ່? ແມ່ນ ຮ້ານປີ້ງງົວແຫຼະ. ໂອ້ ຄັກແລ້ວ. ງົວໃສນະ? ເອົ້າ ຢູ່ສະໜາມໄຊນີ້. ໂອ້ຍ ບໍ່ກິນຮ້ານປ້າເຮົາ. ບໍ່ຊວນກັນເນາະ. ສີບຸນເຮືອງໃດ. ຈັກຢູ່ບໍ່ເຮືອນຂ້ອຍນະ? ຈັກຢູ່. ໃສ່ຖົງໄວ້ໃຫ້ເມຍຂ້ອຍ. ເອົ້າ ຮູ້ຢູ່ຕິເຮືອນນັ້ນນະ? ຮູ້ຢູ່. ໄປເອົາຂະໜົມເລືອກຢູ່. ເນາະ ເອົາ ນີ້ກໍຜູ້ໃຫຍ່ທາງບ່າວສາລີເພິ່ນເນາະ ເພິ່ນວ່ານັດກັນ 5 ໂມງເດີ ວ່າຊັ້ນນະ. ໂອ້ ຄັກແລ້ວເນາະ. ເອົາ ພີ່ນ້ອງເອີຍ ໄປວ່າ ເມື່ອຍໆ ຊິໃຫ້ນ້ອງບອຍກິນເດ້ເນາະ ບອຍເນາະ. ໂອ້ຍ ຄັກແລ້ວ ປັ້ນຄຳເຂົ້າໃຫຍ່ໆ. ເຂົ້ານ້ຳ ບ່າວນິວກໍບໍ່ໄດ້ກິນເຫິງເລີຍເດ້ ພີ່ວ່າຮ້ານປ້າຕົວເອງກໍບໍ່ໄດ້ກິນໄດ໋. ສີບຸນເຮືອງບໍ່ ຮ້ານປ້າ? ແມ່ນ. ພີ່ນ້ອງ ຊິລ້ຽງບໍ່? ຈັກວ່າອັນໃກ້ ເວົ້າຂໍອະນຸຍາດ ອັນໃກ້ກັບຜີປາສາດ. ແມ່ນ. ໂອ້ ໂອ້ຍ ໂຮງສີຂີ້ໝູເດ້. ຂ້ອຍຊື້ຢູ່ ນັ້ນກໍຊື້ປີ້ງ ຊື້ບໍ່? ຊື້ປີ້ງນົມຢູ່ ແຕ່ວ່າປີ້ງງົວນັ້ນລາວເອົາໄປລົງບຸນທີສອງແລ້ວ. ໂອ້ ແມ່ນໆ. ແຕ່ເກົ່າກໍໄປຊື້ຢູ່ ເປັນຊຸດມາກິນ. ເວົ້າເລື່ອງບຸນນີ້ກໍເນາະ ພີ່ນ້ອງເອີຍ ມີແຕ່ງານໃນຊ່ວງນີ້ ແຕ່ການແຕ່ງານ. ໄປຊະເນາະ ເອົາເບິ່ງ ເອົາໄວ້ຊື້ກັບເຂົ້າເພີ່ມກັນ. ວ່າແຫຼະ ຜູ້ຫ້າຜູ້ 10 ອ່ະເນາະ ແສນໜຶ່ງ. ຂອບໃຈຫຼາຍໆເດີ. ໂດຍໆ ດີເຊົາໄວໆ ເປັນກຳລັງໃຈໃຫ້. ເຂົາອ້າຍເພິ່ນຢູ່ນຳຢູ່ດອກມື້ນີ້ເນາະ ບໍ່ເມືອກແດ່ເນາະ ເຈົ້າເນາະ. ເບິ່ງແລ້ວ ເລື່ອງວຽກເລື່ອງງານພຸ້ນແຫຼະ. ເມືອຢູ່ ແຕ່ເມືອເດິກຢູ່. ທຳພຸ້ນແຫຼະ ແຕ່ລະມື້ກະເດິກເຕີບ ເພື່ອຊິຮອດເຮືອນ. ຄືເຈົ້າຮູ້ແຫຼະ ເຮົາໄດ້ແລ່ນໆ ໄດ້ເລີນເລື່ອງແລ້ວ. ໝໍເພິ່ນຖາມນັ້ນຖາມນີ້ເນາະ. ເພາະວ່າແມ່ນມັນ ເພາະວ່າເຮົາໄດ້ລົງມືແຫຼະ ຈັ່ງໃດກໍມັນບໍ່ວິດມືຂ້ອຍກັບນ້ອງມິວຢູ່ແລ້ວຕອນນີ້ ເພາະວ່າ ຄືເພິ່ນຖາມຫັ້ນແຫຼະ ເພິ່ນຖາມຂ້ອຍ ໃຜເນາະ ຊັ້ນເປັນຄົນແລ່ນຊີ້ນະ ຈຸຂ້ອຍ ບ່າວຍາວກັບບ່າວນິວເພິ່ນວ່າ ເພິ່ນຍັງແລ່ນຢູ່ ເພິ່ນກໍໂອເຄວ່າຊັ້ນ. ເອົາ ມີແຕ່ນັ້ນແຫຼະນ້ອງເອີຍເນາະ. ເອົາ ສະບາຍດີຊັ້ນເນາະ. ສະບາຍດີ. ສະບາຍດີ. ເວົ້າແລ້ວກໍລືມໄປກິນເຂົ້າເລີຍເນາະ. ໂດຍ ເນາະ ຂໍໃໝ່ລະຄືນບັດນີ້ນະ ຜ່ານພົ້ນດ້ວຍດີແລ້ວ ຫາກິນເຂົ້າກິນນ້ຳຊະ. ນະ ໄປອອກກ່ອນ. ໄປ ໄປ ໄປເດີ ມາຄຸມເດີບັດນີ້ ນ້ອງນິວ. ບໍ່ເປັນຫຍັງ ບໍ່ເປັນຫຍັງປ້ານະ. ເປີດຢູ່ບໍ່ນີ້? ເປີດແລ້ວ. ຕໍ່ກ່ອນຈ້ະ. ໂອ້ຍ ໂອເຄ ເອີ ເພິ່ນໃຫ້ຈັກຊົ່ວໂມງ? ພັກ 2 ຊົ່ວໂມງ. 2 ຊົ່ວໂມງ. ໄດ້ຢູ່ ໄດ້ຢູ່ ໂອເຄແລ້ວເນາະ ປອດໄພ ປອດໄພ ໂອເຄ ພີ່ນ້ອງເອີຍເນາະ ເນາະ ຊົມເຊີຍ ຊົມເຊີຍ ດີມົກດີໃຈ ໂອເຄແຫຼະ ພີ່ນ້ອງເອີຍເນາະ ກໍຢູ່ໃນແຂ້ງເນາະ ກໍຖືວ່າບໍ່ໄດ້ໄກຫົວໃຈ ບໍ່ແມ່ນຈຸດສຳຄັນເນາະ ບໍ່ໄດ້ໄກຫົວໃຈ ມັນໄກຫົວໃຈ ບໍ່ໄດ້ໄກ ບໍ່ໄດ້ໄກຫົວໃຈ ມັນບໍ່ແມ່ນຈຸດສຳຄັນ ພີ່ນ້ອງເອີຍ ກໍຖືວ່າໄຄແນ່ຢູ່ເນາະ ຖ້າກໍລະນີນີ້ປາດລູກນີ້ ປາດ ມີຜູ້ໜຶ່ງໄດ້ອ້າຍປາດລູກອອກ ຢ້ານອ້າຍນະ ມັນໃນທ້ອງໃນໄສ້ ແມ່ນ ໃນທ້ອງໃນໄສ້ ຈັກກໍໄດ້ຢ້ານຖືກລູກເຮົາ ແມ່ນ ເອົ້າ ແຕ່ວ່າເວົ້າເລື່ອງການຜ່າຕັດ ມັນຢ້ານເບິດທຸກສິ່ງທຸກຢ່າງ ແມ່ນ ຜ່າຕັດໃຊ້ມີດເດ້ ບໍ່ແມ່ນໃຊ້ອັນ ບໍ່ແມ່ນເຂັມເນາະ ແຕ່ເຂັມປັກມືເຮົາຍັງຢ້ານແມ່ນບໍ່ລະ? ແມ່ນ ຄັນໝໍສັກຢາກໍຍັງຢ້ານ ເຈັບຄໍກໍຍັງ ໂອ້ຍ ຍິ້ມໄດ້ເວົ້າເປັນຢູ່ນີ້ ຜົວແລ້ວບັດນີ້ເນາະ ໂອເຄລະພີ່ນ້ອງເອີຍເນາະ ທາງຈ່ອຍໆກໍໂລ່ງອົກແລ້ວບັດນີ້ເດີ ປະມານອີກ ເພິ່ນໃຫ້ຄຳຕອບວ່າປະມານອີກອາທິດໜຶ່ງ ໄດ້ອາທິດໜຶ່ງ ແລ້ວກະທາງນ້ອງໆພາກັນຕັດສິນໃຈແລ້ວບໍ່ວ່າຊິເມືອຢູ່ໃສບັດ ຊິເມືອບ້ານເຈົ້າເລີຍບໍ່? ຄຳວ່າຊິເມືອບ້ານເຈົ້າເລີຍກະ ແລ້ວແຕ່ຊຸມເຈົ້າຄຸຍກັນ ເມືອບ້ານເມືອຊ່ອງ ແລ້ວກະເຮັດ ກໍຊິແລ້ວແຕ່ເພິ່ນ ບາງເທື່ອເພິ່ນກໍວ່າຢາກພັກຢູ່ບ້ານເພິ່ນກ່ອນ ກໍຊິຂໍຢູ່ນຳປ້າ ແລະ ປ້າເທືອງກ່ອນ ລາວກໍວ່າ ເອີ ໄດ້ ໄດ້ ບໍ່ເປັນຫຍັງ. ຖ້າວ່າອັນ ຄືມັນແລ້ວມັນທົ່ວ ເມືອບ້ານເພິ່ນພຸ້ນແຫຼະເນາະ ກະບໍ່ເວົ້າແລ້ວ ແລ້ວແຕ່ເພິ່ນດອກນ້ອງຕົວນັ້ນ ກະວ່າຄັນມັນແລ້ວມັນທົ່ວເບິດແລ້ວ ທຸກສິ່ງທຸກຢ່າງອອກຈາກໂຮງໝໍແລ້ວ ກະຄັນນ້ອງເພິ່ນດີເພິ່ນເຊົາຂຶ້ນ ມີແຕ່ຊິເຂົ້າທາງໃດກໍເຂົ້າເດີ ອັນໃບສຳມະໂນຄົວ ເຈົ້າເຮັດເບິດລະບໍ່? ເຮັດຕາມ້ຽນແດ່ ມັນເປັນຫຍັງມານະ ມັນຍາກ ມີຢູ່ບໍ່ໃບສຳມະໂນຄົວ? ມີ ຫາກບໍ່ໄດ້ເອົາເຂົ້ານຳ ບັດນີ້ມັນຊິກາຍເປັນຄົນຕົກຫຼົ່ນໄດ໋ຕອນນີ້ ຊິເອົາເຂົ້າແລ້ວ ອັນນີ້ຍັງດີເດ້ ເພິ່ນບໍ່ໄດ້ສໍ້ຊື່ເດ້. ແມ່ນ ວ່າງ່າຍເພິ່ນຕັດຖິ້ມເນາະ. ແມ່ນ ຄືວ່າ ເພິ່ນເອົາຊີວິດຄົນກ່ອນຊື່ ເປັນຄອບຄົວທຸກຍາກນະ ຄົວອະນາຖາ ເພິ່ນກໍເລີຍວ່າບໍ່ເອົາ ບໍ່ໄດ້ໃຊ້ຈຳນວນນີ້ ເພິ່ນບໍ່ໄດ້ບົນນຳຊື່ເດ້. ແມ່ນ ເພິ່ນຊ່ວຍເອົາຊີວິດຄົນຊື່ ຄະແນນວ່າໝວດຈ້ຳມາເອງນີ້ ເພິ່ນຊິຖາມເອົາພໍ່ບ້ານມາຢັ້ງຢືນນັ້ນນີ້ ໂອ້ຍ ຫຼາຍຢ່າງ. ແມ່ນໆ ແຕ່ນັ້ນແຫຼະ ຄືມັນແລ້ວມັນທົ່ວກະ ສ່ວນເລື່ອງຊຸມເຈົ້າສອງຄົນຊິຮັກມັກກັນໄປຕໍ່ກັນສ່ຳໃດກໍເບິ່ງໃຈກັນໄປເນາະ. ໂດຍ ຄຳກ້າວ່າ ມັກຮັກ ໂອເຄ ຮັກມັກກໍສູ່ຂໍກັນຮຽບຮ້ອຍ ກໍເຂົ້າໄປສຳມະໂນຄົວ ທັງພໍ່ທັງຍ່າກໍວ່າກັນໄປ ພີ່ນ້ອງເອີຍ. ແຕ່ບໍ່ເວົ້າດອກ ເລື່ອງນັ້ນມັນເປັນ ສິດທິຂອງຄົນສອງຄົນ ຫົວໃຈຄົນຂອງຄົນມັນບັງຄັບກັນບໍ່ໄດ້ເດ້ ພີ່ນ້ອງເອີຍ. ແມ່ນ ແຕ່ວ່ານ້ອງແຕເພິ່ນກໍຄືຊິຮູ້ແລ້ວລະເນາະ. ໂດຍ ຜົວຜູ້ນີ້ແລ່ນນຳຈົນຕາຍແລ້ວ. ເຮົາກໍ ໂອ້ ຄະແນນວ່າຖິ້ມຜົວຜູ້ນີ້ໄປ ຫຼືວ່າຜົວຜູ້ນີ້ຖິ້ມໄປກໍ ໂອ້ ຈັກແນວໃດ. ແຕ່ວ່າເວົ້າກ່ອນໄດ້ ມັນບໍ່ມີຫຍັງແນ່ນອນ ຊີວິດຄົນເນາະ. ແມ່ນ ຊີວິດຄົນເຮົາ ມັນບໍ່ມີຫຍັງແນ່ນອນ ບໍ່ຕິໃຜໂຕນີ້. ເອົາ ແນວນັ້ນແຫຼະ ມີແຕ່ວ່າໃຫ້ທາງນ້ອງບອຍຂອບອົກຂອບໃຈພໍ່ແມ່ພີ່ນ້ອງ FC ເພິ່ນແດ່ເນາະ. ເວົ້າຜ່ານກ້ອງອ້າຍແຫຼະ. ຂອບອົກຂອບໃຈ FC ບ່າວຍາວຫຼາຍໆເດີ ເບິດສູ່ຜູ້ສູ່ຄົນ ຂໍໃຫ້ຢູ່ດີມີແຮງຢູ່ເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີ. ປາດຖະໜາສິ່ງໃດ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ໂດຍ ສາທຸ. ນ້ອງເພິ່ນກໍຍັງເວົ້າບໍ່ເກັ່ງ ກໍບໍ່ເປັນຫຍັງເນາະ. ໂດຍ ມີແຕ່ວ່າ ສ່ວນເລື່ອງພັກ ຫໍພັກຫໍຫຍັງຈັ່ງວ່າກັນ ພີ່ນ້ອງເອີຍເນາະ. ເພາະວ່າເວົ້າງ່າຍໆ ຄືຕອນນີ້ນ້ອງເພິ່ນກໍບໍ່ທັນໄດ້ມີເງິນຜູ້ໃຫຍ່ຊ່ອຍຈັກກີບ ພີ່ນ້ອງເອີຍ. ມີແຕ່ເງິນຄູ່ກໍລະນີທີ່ເພິ່ນຊ່ອຍເນາະ. ຖ້າ ໂອ້ ເພື່ອຮັກສາໂຕຊະຫຍັງ ກໍວ່າບໍ່ຍາກວ່າຈັ່ງໃດກໍບໍ່ພໍແນ່ນອນເນາະ. ແມ່ນ ເພື່ອຊິອອກໂຮງພະຍາບານນີ້ກໍ ໂອ້ ຕອນນີ້ນ້ອງເພິ່ນກໍເຫຼືອເງິນ 9 ລ້ານ. ແມ່ນເນາະ ເພື່ອຊິເຊົາ ພີ່ນ້ອງເອີຍ. ຄຳໃນຫ້ອງພິເສດກະດີໂຕທີ່ວ່າເຮົາມາຢ້ຽມມາຢາມນ້ອງເພິ່ນ ໃຫ້ພີ່ນ້ອງເບິ່ງນີ້ ແລ້ວກະການອາບນ້ຳອາບໃນ ການພັກຜ່ອນ ການນອນກະຊິເຕັມອີ່ມ ເພາະມັນບໍ່ມີໃຜກວນເຮົາເດ້. ແມ່ນ ໆ ແຕ່ວ່າເງິນຈຳນວນ 9 ລ້ານນີ້ກໍຕ້ອງປະຢັດໄວ້ກ່ອນ. ແມ່ນ ແຕ່ວ່າເຮົາ ຄືເຮົາຊິໄດ້ຊື້ຢາແຕ່ລະມື້. ແມ່ນ ເຮົາຄືຮູ້ກັນນັ້ນແຫຼະເນາະ. ຄຳວ່າເພື່ອອາທິດໜຶ່ງນີ້ມັນຕົກຢູ່ 2 ລ້ານປາຍບໍ່ກິນ 2 ລ້ານປາຍບໍ່? 37 21 ເນາະ. ຄ່ານະບໍ່? ຄ່າຫ້ອງ ຄຳວ່າ ແມ່ນ ຕົກຢູ່ 2 ລ້ານປາຍ ແມ່ນ ຫຼືວ່າເງິນບາດກະຕົກຢູ່ 4,000 ກວ່າ. ຈັ່ງວ່າກັນ ພີ່ນ້ອງເອີຍເນາະ. ເງິນຮຽນກໍ 100 ກວ່າ. ເອົ້າ ມີແຕ່ຄຳວ່ານັ້ນກໍອົດເອົາແຫຼະນ້ອງເອີຍ ຢູ່ອົດເອົາໄປກ່ອນເນາະ. ທາງບ່າວຍາວເອງກໍຂໍຂອບມຸກຂອບໃຈ ຂອບບຸນຂອບຄຸນພີ່ນ້ອງເອີຍ ເບິດຄູ່ສູ່ສູ່ຄົນເນາະ ຜ່ານພົ້ນໄປໄດ້ດີແຫຼະ. ມີມາແຕ່ຕອນນີ້ລໍທາງນ້ອງເພິ່ນອອກມາຈາກພັກຟື້ນ ແລ້ວກໍບ່າວຍາວກໍເຫັນໜ້າຫຍັງນ້ອງເພິ່ນ ແລ້ວກໍຊິຊື້ກັບເຂົ້າກັບຫຍັງເມືອກໍຈັ່ງວ່າກັນພີ່ນ້ອງເອີຍ ເພາະວ່າຕ້ອງເບິ່ງໃຫ້ມັນແລ້ວມັນທົ່ວກ່ອນເນາະ ພີ່ນ້ອງເອີຍ. ເອົາ ຢູ່ດີມີແຮງເບິດຄູ່ສູ່ສູ່ຄົນເນາະ. ສະບາຍດີ ບາຍບາຍເນາະ.